ໂອ້ໂຫ ທຸກຄົນ ມັນເປັນຫຍັງທີ່ແບບໂຄດໂຫດທຸກຄົນ. ມື້ນີ້ບອກເລີຍວ່າ F-16 ຂອງທັບໄທ ຂອງກອງທັບໄທ ຈັດໜັກ. ບ່າວພິມໄດ້ເຫັນຄລິບແລ້ວ ຢາກຈະທຳຄລິບໃຫ້ທຸກຄົນໄດ້ເບິ່ງນຳກັນທຸກຄົນ. ຄລິບນີ້ບ່າວພິມຈະບໍ່ຂໍພູດອະໄລເຍີະນະທຸກຄົນ, ຢາກໃຫ້ທຸກຄົນໄປເບິ່ງກັບຄລິບກັບພາບທີ່ທຸກຄົນອາດຈະໄດ້ເຫັນ. ບອກເລີຍວ່າຫຼາຍຄົນກໍຄົງຈະ ໂອ້ໂຫ F-16 ທຳອະໄລແບບແມ່ນມາກທຸກຄົນ ກັບການຢອດໄຂ່ ການຖິ້ມໄຂ່ ຖິ້ມໄຂ່ນະທຸກຄົນ. ມັນເປັນອະໄລທີ່ແບບໜ້າມະຫັດສະຈັນຫຼາຍນະ ກັບຄວາມແມ່ນຢຳຂອງ F-16 ຂອງກອງທັບໄທທຸກຄົນ. ດຽວຄລິບນີ້ເຮົາໄປເບິ່ງກັນແບບຍາວໆກັນເລີຍທຸກຄົນ ກັບຄລິບການຖິ້ມໄຂ່ ຫຼືວ່າຢອດບຶມລ່າສຸດວັນນີ້ກັນທຸກຄົນ. ໄປເບິ່ງຄລິບນຳກັນໄປ. ມາທຸກຄົນ ມາເລີ່ມ. ອັນນີ້ຄື F-16 ຂອງທັບໄທນະທຸກຄົນ ມີການບິນຂຶ້ນສູ່ທ້ອງຟ້າ. ເຊິ່ງວ່າຫຼາຍຄົນຄົງຈະສົງໄສວ່າ ເວລາ F-16 ຂຶ້ນທີໄລ ຈະໄປທີ່ໄໜກັນບ້າງນະທຸກຄົນ ແລະ ມື້ນີ້ຫຼາຍຄົນກໍອາດຈະຮູ້ກັນແລ້ວວ່າ ລ່າສຸດມີການຖິ້ມຢູ່ຕົງໄໜທຸກຄົນ. ມາເບິ່ງຄລິບແລກທຸກຄົນ. ຄລິບນີ້ກໍຖືວ່າເປັນການຖ່າຍຈາກຄົນຂ້າງບ້ານຂອງເມືອງໄທແຫຼະທຸກຄົນ. ເຂົາໜ້າຈະແມ່ນຊາວໄຮ່ຊາວນານີ້ແຫຼະ ເຂົາບັງເອີນໄປເຈີນະທຸກຄົນ ກໍຄືມີການຢອດບຶມ ຫຼືວ່າຖິ້ມໄຂ່ລົງໃສ່ກາງຫຸບເຂົາທຸກຄົນ. ໜ້າຈະເປັນຈຸດອະໄລສຳຄັນສັກຢ່າງນີ້ແຫຼະ. ຖືວ່າແມ່ນຢຳເລີຍທຸກຄົນ. ອັນນີ້ກໍຖືວ່າສ້າງຄວາມຫວາດກົວໃຫ້ກັບຄົນທີ່ວ່າໄປເຫັນນະທຸກຄົນ ຢູ່ໃນຄລິບນີ້ເລີຍນະ. ຜູ້ໜຶ່ງກໍວິ່ງໜີໄປແລ້ວ ອີກຕື່ມຜູ້ໜຶ່ງກໍບໍ່ລໍຊ້າ ຂໍເກັບຄລິບກ່ອນທຸກຄົນ ຂໍຖ່າຍຄລິບກ່ອນ ປະມານນັ້ນນະ. ນີ້ກໍຖ່າຍຈາກອາຄານທຸກຄົນ. ໂອ້ຍ ພີ່ນ້ອງ ຖືວ່າຄວັນກະຈຸຍກະຈາຍກັນເລີຍນະ ເປັນກຸ່ມຄວັນມະຫາສານທຸກຄົນ. ນີ້ຄວັນດຳຂຶ້ນເປັນແບບວົງກວ້າງກັນເລີຍທຸກຄົນ. ນີ້ຄືວັນນີ້ເລີຍທຸກຄົນ ວັນທີ 18 ນະທຸກຄົນ ມີການຖິ້ມຫຼາຍຈຸດກັນເລີຍນະທຸກຄົນ. ແລ້ວກໍຄລິບທີ່ວ່າພິມມາໃຫ້ເບິ່ງມື້ນີ້ກໍມັນມີຫຼາຍມຸມທຸກຄົນນະ ມາໃຫ້ເບິ່ງແບບຈຸກໆກັນເລີຍ. ນີ້ເຂົາກໍຖ່າຍຈາກໜ້າຕ່າງຂອງອາຄານນະທຸກຄົນ ໜ້າຈະແມ່ນຄົນຢູ່ທີ່ຝັ່ງນັ້ນແຫຼະນະ ທີ່ເຂົາເປັນຄົນຖ່າຍອອກມາ. ບ່າວພິມຂຶ້ນລູກສອນໃຫ້ດູທຸກຄົນ ເປັນຈຸດເງົາສີດຳເລັກໆນະທຸກຄົນ ຄືກຸ່ມຄວັນ. ທີ່ຈິງມັນກໍເປັນກຸ່ມຄວັນຂະໜາດໃຫຍ່ມະຫຶມາເລີຍແຫຼະ ອັນທີ່ວ່າມີການຖ່າຍໄດ້ນະທຸກຄົນ. ແຕ່ນີ້ເຂົາຖ່າຍຢູ່ໄກ ເວລາຊູມກໍຖືວ່າຈະເຫັນກຸ່ມຄວັນໜາແໜ້ນ ແລ້ວກໍໃຫຍ່ເປັນວົງກວ້າງກັນເລີຍຫັ້ນແຫຼະນະທຸກຄົນ. ໂອ້ my god ທຸກຄົນ F-16 ຂຶ້ນທີໄລກໍແບບ ມັນໜ້າກົວມາກນະທຸກຄົນ. ສິ່ງທີ່ບ່າວພິມມາໃຫ້ເບິ່ງມື້ນີ້ກໍບໍ່ແມ່ນວ່າຈະທຳເພື່ອອະໄລນະທຸກຄົນ ກໍຄືແບບບ່າວພິມກໍເກີດມາກໍຫາກໍເຄີຍເຫັນແຫຼະທຸກຄົນ ທີ່ແບບເປັນການປະທະກັນແບບໜັກໆແບບນີ້ນະທຸກຄົນ ເພາະວ່າບ່າວພິມກໍຕິດຕາມຂ່າວມາໂດຍຕະຫຼອດ ແລ້ວກໍຢາກເອົາຄລິບມາໃຫ້ເບິ່ງນະທຸກຄົນ ເລັກໆນ້ອຍໆ. ນີ້ ຈຸດນີ້ທຸກຄົນ ຢູ່ລະຫວ່າງກາງຂອງຕົ້ນໄມ້ທຸກຄົນ ຈຸດທີ່ລູກສອນຊີ້ນີ້ນະ ມີກຸ່ມຄວັນຂຶ້ນແບບ ໂອ້ໂຫ ໃຫຍ່ມາກທຸກຄົນ ເປັນກຸ່ມຄວັນຂະໜາດຍັກກັນເລີຍນະ ເກີດຂຶ້ນລ່າສຸດວັນນີ້. ສ້າງຄວາມຫວາດກົວໃຫ້ກັບຫຼາຍໆຄົນທີ່ວ່າໄດ້ເຫັນເລີຍ ຄົນ ໂດຍສະເພາະເປັນຄົນຖ່າຍຄລິບຢູ່ບ້ານເຂົາຫັ້ນແຫຼະນະ. ມັນເປັນຫຍັງທີ່ວ່າຫຼາຍຄົນກະໄດ້ຍິນສຽງກະກົວກັນແລ້ວນະ ເວລາສຽງ F-16 ຂຶ້ນ ເພາະວ່າມັນເປັນສຽງຄຳລາມຫຼາຍ. ນີ້ ຈຸດນີ້ທຸກຄົນເຖິງຂັ້ນແລ່ນອອກມາ ວິ່ງອອກມາດູເລີຍວ່າມັນຄືກຸ່ມຄວັນອະໄລນະທຸກຄົນ. ກໍຄືຊາວບ້ານຢູ່ແຖວນັ້ນແຫຼະ ທີ່ວ່າເຂົາເຫັນໄດ້ກຸ່ມຄວັນ ແລ້ວກໍໄດ້ຍິນສຽງການຖິ້ມໄຂ່ລົງໃນລອບນີ້ ກໍຖືວ່າບໍ່ພາດເປົ້ານະທຸກຄົນ. ມີຫຼາຍຈຸດກັນເລີຍທີ່ວ່າຖືກຖິ້ມໄປ ຫຼືວ່າຕອນຊ່ວງຫວ່າງເຢັນໆມານີ້ກໍໜ້າຈະແມ່ນຖິ້ມຕື່ມຄັ້ງໜຶ່ງບໍ ທີ່ບ່າວພິມໄດ້ເຫັນຄລິບລ່າສຸດທຸກຄົນ. ດຽວທຸກຄົນກໍຈະໄດ້ເຫັນພ້ອມບ່າວພິມແຫຼະນະ ດຽວກໍຈະໄດ້ເຫັນໄປນຳກັນ. ຈັດໃຫ້ແບບຫຼາຍໆເລີຍທຸກຄົນມື້ນີ້. ໂອ້ໂຫ ທຸກຄົນ ຫຼາຍຄົນກໍອອກມາເບິ່ງນະທຸກຄົນ ມຸມນີ້ ນີ້ກຸ່ມຄວັນຂຶ້ນ. ອັນນີ້ກໍບໍ່ຕ້ອງແປກໃຈວ່າມັນຄືອະໄລນະທຸກຄົນ ເພາະວ່າຊ່ວງນີ້ກໍຫຼາຍຄົນກໍຄົງຈະລໍຕິດຕາມຂ່າວນະ ເວລາ F-16 ຂຶ້ນກໍອາດຈະ ພີ່ນ້ອງຊາວໄທຫຼາຍຄົນກໍຄົງຈະລໍດູວ່າຈະໄປຖິ້ມຈຸດໄໜບ້າງ. ນີ້ ຫຼັກໆກໍຈະຖ່າຍຈາກຝັ່ງນັ້ນທັງໝົດເລີຍທຸກຄົນ ຄລິບທີ່ທຸກຄົນໄດ້ເຫັນນັ້ນທຸກຄົນ ກໍຄືຖ່າຍຈາກຝັ່ງຂ້າງບ້ານຂອງເມືອງໄທນະ. ນີ້ ອັນນີ້ກໍຮີບເດີນອອກມາດູທຸກຄົນ ຢູ່ໃກ້ໆນະ ບ່າວພິມດູແລ້ວຢູ່ໃກ້ໆທຸກຄົນ ຈຸດນີ້ຖິ້ມມາ ໂອ້ໂຫ ນີ້ຖ່າຍຈາກທົ່ງໄຮ່ທົ່ງນາທຸກຄົນ ຖືວ່າມອງເຫັນໄດ້ຫຼາຍກິໂລກັນເລີຍນະ F-16 ຖິ້ມໄຂ່ນະທຸກຄົນ. ວັນນີ້ກັນເລີຍ ຈັດໜັກມາກເລີຍມື້ນີ້ທຸກຄົນ ວັນນີ້ບອກເລີຍວ່າທັບໄທເອົາຂຶ້ນທີໄລກໍ ໂອ້ໂຫ ອົກສັ່ນຂວັນເສຍທຸກຄົນ. ນີ້ແຫຼະ ນານໆທີພິມກໍຂໍທຳເລັກໆນ້ອຍໆນະທຸກຄົນ ໃນນາມທີ່ແບບເຮົາກໍທຳຄລິບກ່ຽວກັບເມືອງໄທມາໂດຍຕະຫຼອດ ກະອັນນີ້ກໍມີຫຼາຍສື່ທີ່ວ່າມີການນຳສະເໜີໄປແລ້ວທຸກຄົນ. ນີ້ພາບມຸມນີ້ທຸກຄົນຈະເຫັນເລີຍວ່າມຸມກວ້າງ ການ ກະຈຸຍກະຈາຍນະທຸກຄົນ ຂອງກຸ່ມຄວັນກໍຖືວ່າ ໂອ້ໂຫ ເປັນວົງກວ້າງເລີຍນະທຸກຄົນ. ນີ້ ວັນທີ 18 ເດືອນ 12 2025 ນະທຸກຄົນ ເຍອະມາກ. ເຊິ່ງວ່າມີຫຼາຍຄລິບ ຫຼາຍຄົນກໍຄົງກໍຍັງບໍ່ເຄີຍເຫັນຄືເກົ່າຫັ້ນແຫຼະນະ ຕາມທີ່ດູ ເພາະວ່າບ່າວພິມກໍພະຍາຍາມໄປຈັດມາໃຫ້ດູເຍອະໆກັນເລີຍທຸກຄົນ. ຈຸກໆ ດູແບບຈຸກໆນີ້ທຸກຄົນ ຄວາມເສຍຫາຍ ຫຼັງຄາກໍເປີດກັນເລີຍນະ. ນີ້ເລີຍທຸກຄົນ 12 ທັນວາຄົມ 68 ພັດສະດຸສົ່ງຕົງເຖິງປອຍເປດ. ອໍ ຢູ່ປອຍເປດນະທຸກຄົນ. ນີ້ ຈຸດນີ້ກໍຖິ້ມຢູ່ກາງຫຸບເຂົາທຸກຄົນ ໜ້າຈະເປັນຈຸດອະໄລສັກຢ່າງນີ້ແຫຼະນະ. ກຸ່ມຄວັນຂະໜາດຍັກພຸ່ງຂຶ້ນທ້ອງຟ້າ. ອັນນີ້ຢູ່ເທິງພູເຂົາກໍຄົງຈະແບບຫຼຽວເຫັນຕະຫຼອດແຫຼະທຸກຄົນນະ ຕາມທີ່ບ່າວພິມດູ ເພາະວ່າມັນຢູ່ຈຸດສູງ. ບໍ່ວ່າຈະເປັນແບບແນວອັນຊາຍແດນໄທກັບຂ້າງບ້ານ ອາດຈະເຫັນໝົດທຸກຈຸດແຫຼະ ເພາະວ່າມັນສູງ. ກຸ່ມຄວັນກໍຂຶ້ນສູງກັນເລີຍ ບິນຄູ່ຕະຫຼອດນະທຸກຄົນ. ອັນນີ້ຫຼາຍຄົນກໍຄົງຈະຢາກຮູ້ວ່າຄືຄລິບອັນນັ້ນລະໄໝ. ອັນນີ້ກໍໜ້າຈະແມ່ນຄລິບຫຼາຍເດືອນຜ່ານມາແຫຼະ ທີ່ບ່າວພິມເອົາມາໃຫ້ດູທຸກຄົນ. ນີ້ ມຸມນີ້ທຸກຄົນ ຫຼາຍຄົນອອກມາມຸງດູກັນເລີຍວ່າມັນເກີດອະໄລຂຶ້ນ. ນີ້ຄື F-16 ຂອງທັບໄທທີ່ວ່າມີການຢອດໄຂ່ ຖິ້ມໄຂ່ລົງໄປນະທຸກຄົນ. ໂອ້ ກຸ່ມຄວັນນີ້ແບບດຳແບບ ດຳແບບເໝືອນກັບໄຟໄໝ້ບ້ານເລີຍນະທຸກຄົນ. ມັນດຳແບບດຳສະໜິດເລີຍ. ຕົກອົກຕົກໃຈທຸກຄົນ ລອບນີ້ກໍຖືວ່າໜັກມາກນະ ມີການຂຶ້ນຈັດການຫຼາຍໆຈຸດ. ໂອ້ໂຫ ໂອ້ ບ່າວພິມກໍຕິດຕາມມາຕະຫຼອດທຸກຄົນ ຕິດຕາມມາຕັ້ງແຕ່ລອບແລກນະ ກັບການມີບັນຫາກັນຜ່ານມາຈົນມາເຖິງຕອນນີ້. ຕອນນີ້ກໍຍັງແບບຕິດຕາມຂ່າວຢູ່ເລື້ອຍໆນະ ທຸກວັນທຸກເຫດການ. ມື້ນີ້ກໍຂໍອັບເດດໃຫ້ທຸກຄົນໄດ້ເບິ່ງໜ້ອຍໜຶ່ງນະທຸກຄົນ ເພາະວ່າຫຼາຍຄົນກໍມີຄອມເມັນຢາກໃຫ້ບ່າວພິມເອົາຄລິບມາໃຫ້ດູ. ນີ້ ດູຈາກໄກໆທຸກຄົນ ຈຸດນີ້ລູກສອນຊີ້ໃຫ້ດູເລີຍ. ໂອ້ໂຫ ອັນນີ້ເຂົາຖ່າຍບໍ່ຮູ້ວ່າຈັກກີ່ກິໂລນະທຸກຄົນ ຢ່າງຕ່ຳກໍເປັນເກືອບສັກ 20 ກິໂລເມດນີ້ແຫຼະປະ ທີ່ວ່າດູຈາກການຖ່າຍນີ້ທຸກຄົນ ໄກມາກ ຖືວ່າເປັນຢູ່ບົນພູເຂົາເລີຍນະທຸກຄົນ ທີ່ວ່າຈຸດທີ່ເຂົາຖິ້ມໄຂ່ລົງໄປ. ນີ້ຄືຜົນງານຂອງ F-16 ນະທຸກຄົນ. ນີ້ ຊາວບ້ານເຂົາກໍແຕກຕື່ນກັນທຸກຄົນ ບາງຄົນກໍຂີ່ມໍເຕີໄຊໜີ ບາງຄົນກໍຢູ່ໃກ້ກໍອອກມາດູ ອອກມາຢືນດູ. ນີ້ຄືຄວາມແມ່ນຢຳນະ ຕົງເປົ້າທຸກຈຸດ ຕາມທີ່ໄດ້ດູຂ່າວມາ. ໂອ້ໂຫ ສຸດຍອດມາກທຸກຄົນ. ແຕ່ວ່າພິມກໍວ່າ ໂອ້ໂຫ ຄວາມເສຍຫາຍນີ້ຄືຊິແບບມະຫາສານເລີຍນະທຸກຄົນ. ນີ້ ອັນນີ້ກໍ F-16 ແລ້ວກໍເປັນພາສາຂອງຂ້າງບ້ານນະທຸກຄົນ ຂອງເມືອງໄທ ວັນທີ 18 ເດືອນ 12. ອັນນີ້ກໍຄົນຝັ່ງນັ້ນທີ່ວ່າເຂົາຖ່າຍເອງ. ນີ້ຄືຄວາມໂຫດ ໂອ້ໂຫ ໂຫດຈິງໆທຸກຄົນ F-16 ຂອງທັບໄທ ລ່າສຸດຢອດໄປແລ້ວ. ໃນວັນນີ້ຫຼາຍຄົນກໍເຫັນຂ່າວກັນແລ້ວ ມັນເປັນຫຍັງທີ່ວ່າໜ້າຕົກອົກຕົກໃຈຫຼາຍຄົນ ຂຶ້ນທີໄລຟັງສຽງກໍໜ້າກົວແລ້ວນະ ອົກສັ່ນຂວັນເສຍກັບຂ້າງບ້ານ. ທຸກຄົນ ຂອບຄຸນຫຼາຍໆ ມື້ນີ້ກໍເອົາແບບໄປເລື້ອຍໆນະ ຕາມສະຖານະການທີ່ບ່າວພິມໄດ້ຕິດຕາມມາ ກໍຢາກຈະໃຫ້ເບິ່ງໄປນຳກັນກັບຄລິບຫຼາຍໆມຸມທີ່ວ່າເກີດຂຶ້ນມື້ນີ້ກັບຜົນງານຂອງ F-16 ຂອງທັບໄທທຸກຄົນ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນໂຊກດີເດີ ແລ້ວກໍຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງນະ ທີ່ວ່າເຂົ້າມາເບິ່ງຄລິບຂອງພິມທຸກຄົນ. ຂອບຄຸນຫຼາຍໆເດີ.